ຄືຕາດີກົດຊ້ຳ. ຈາກ 3001 ເຄດີ ເຂົ້າຫ້ອງໄດ້ໜຶ່ງ ອອບຊັນໜຶ່ງ. SUV ຈະເປັນລົດຟໍຈູເນີ, ພິກອັບຈະເປັນລົດກະບະ, ມິນິແວນຈະເປັນລົດຕູ້ ເຂົ້າພິກອັບເລີຍ. ອອບຊັນສອງ ຄັນທີສອງ ປີໃດ? ປີ 2008 ຂຶ້ນມາ ປີ 12 ຂຶ້ນມາເຂົ້າຫ້ອງນີ້. ໂອເຄ ກົດເນັກ. ຄັນນີ້ອາການເລັ່ງຜິດປົກກະຕິ ເຊັ່ນ ແລ່ນໄວມັນຕາຍອະ ແລ່ນໄວມັນຈັກມັນໄຟໂຊຂຶ້ນແລ້ວຈັກມັນມອດ. ເບິ່ງດາຕ້າກ່ອນ ບໍ່ມີໂຄດອີກ ໂຄດບໍ່ມີນະ. ລົດຈັກ 700 ແມັກ 49 9 10 ໜຶ່ງ ສອງ ສາມ ສີ່ ກໍເບິ່ງກໍຄ່າມັນກໍປົກກະຕິຢູ່ ແອັດຊີດ ໜຶ່ງ ສອງ ສາມ ສີ່ ໄພລອດອິນເຈັກຊັນ ໂອເຄ ເຮົາຕ້ອງເບິ່ງປ້ຳໂຕນີ້ ໂອເຄ ເຮົາຕ້ອງເບິ່ງດາຕ້າປ້ຳເນາະ ດາຕ້າ SUV ໂຕນີ້ ໂຕນີ້ມັນເກີດຂຶ້ນສູງໜ້ອຍໜຶ່ງ 34 35 ພັນ ໂຕນີ້ເຮົາຕ້ອງປັບກ່ອນ ໂຕນີ້ຕ້ອງເບິ່ງກ່ອນ ໂຕນີ້ມັນ ເສັ້ນນີ້ມັນຈະບໍ່ຊື່ລະ ເສັ້ນນີ້ ໂອເຄ ຕ້ອງເບິ່ງໂຕນີ້ກ່ອນ. ແມັບ ແອນເຊີ ແມັບ ແອັກຕິຟເທັສ ແອັກຕິຟເທັສ ໂຕນີ້ເບິ່ງດູ SUV ວາວ EGR EGR ໄດ້ໂຕນີ້ EGR ເທີໂບ ເທັສລິງ ເທັສລິງໄດ້ບໍ່? Engine speed ໜຶ່ງ ສອງ ການເລັ່ງຂຶ້ນຮອດສອງ ສອງປົກກະຕິຢູ່. ກໍໂອເຄຢູ່. ແອັກຕິຟວິນເທີໂບ ເທັສເທີໂບຊາຈ ໂຕນີ້ຕ້ອງເປັນ IG ອອນ. Engine speed off 700 ປາຍ. ຕ້ອງແອັກທີບໄປກ່ອນ. ກັບໄປຕູ້ເຊັກຊີລິນເດີ ເບິ່ງຫົວສີດເດີ ສີ່ຫົວເນາະ. ໂອ້ຍ Session full ເບິ່ງກັນ. ຫົວສີດຕົວທີໜຶ່ງ ຕັດຕົວສັ້ນມາຈັກສັ້ນ ຈັກສັ້ນ ສັ້ນ. ຕົວນີ້ມີວິທີກວດທີ່ວ່າກວດຫົວສີດແຕ່ລະໂຕ ວ່າມັນທຳງານບໍ່ ມັນມີສີ່ໂຕເນາະ ແຕ່ວ່າຕົວນີ້ມັນມີຮອດ V8 ຕົວນີ້. AGR ຍັງເຮັດວຽກບໍ່? AGR ເວົ້າ AGR ເວົ້າ ໂອເຄ ປົກກະຕິຢູ່. AC ໄດ້ບໍ່? ຫ້ອງນີ້ເອີ້ນວ່າຫ້ອງໄລ່ລົມເບຣກ check mode learning pilot learning ເນາະ. ໂອ້ ຕົວນີ້ pilot learning ໄດ້ນະ ຫົວສີດ learning ຫົວສີດໄດ້ນະ. Supply pump ໄດ້ນະຕົວນີ້. ເຄື່ອງນີ້ໂອເຄຢູ່ ເຄື່ອງນີ້. ກັບຄືນໄດ້ລະ ຕ້ອງເບິ່ງປ້ຳກ່ອນ.